ສະບາຍດີພີ່ນ້ອງ ລູກຫຼານຄົນລາວຄົນໄທຢູ່ໃສກໍແລ້ວແຕ່ ທີ່ຮັກຫອມເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ຂໍຮ້ອງເພງຊາດໄປເລີຍເນາະ. ສະຫວັດດີຄັບ ສະບາຍດີ ມົນ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ. ຮັກຊາດຮັກປະເທດເຮົາ ຮັກເຈົ້າປົກເຂດເກສາ ພູມຮັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ. ໃຜຄືນເຂົ້າມາຮູ້ວຸ່ນວາຍ ສູ້ຕົນຕົວຕາຍຕ້ານທານສັດຕູ. ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູເອົາບັນເທົາທຸກກັນ. ເອົາ ຂອບໃຈພີ່ນ້ອງ ຂອບໃຈອາມິໂກ ຂອບໃຈຍາປ້າຫຼາຍໆເດີ ໃຫ້ສະຕາບັກມາຍາມມື້ເຊົ້າເນາະ. ຂອບໃຈຫຼາຍໆ ຂໍໃຫ້ອາຍຸໝັ້ນຂວັນຍືນເດີຍາປ້າເດີ ເຈົ້າໂຊກເຈົ້າລາບ ເຈົ້າລ່ຳເຈົ້າລວຍເດີ ມີຈິດໃຈສຳລັບສະໜັບສະໜູນການປາກການເວົ້າ ການສື່ສານຕໍ່ລູກຕໍ່ຫຼານ ການອະທິບາຍຕໍ່ລູກຕໍ່ຫຼານ ທັງເວັນທັງຄືນພີ່ນ້ອງ ໃຫ້ເຂົ້າໃຈ ໃຫ້ເຂົ້າອົກເຂົ້າໃຈ. ຂ້າພະເຈົ້າກໍເຮັດເທົ່າທີ່ເຮັດໄດ້ ເຮັດ ມັນຕ້ອງເປັນທີມເວີກພີ່ນ້ອງ. ຄັນລູກຫຼານມີເວລາເຂົາກໍຊ່ອຍ ຄັນເຂົາບໍ່ມີເວລາເຂົາກໍບໍ່ຊ່ອຍ. ເຮົາເຮັດຄົນດຽວມັນກໍລຳບາກເນາະ ວຽກຫຼາຍວ່າຊັ້ນໄປ. ຈັກຈະຕອບຄົນ ຈັກຈະເວົ້ານຳໃຜ ຈັກຈະຮັບໂທລະສັບ ຈັກຈະອະທິບາຍ. ແຕ່ລະຄົນບາງເທື່ອກໍໂທມາ ຄັນເຮົາບໍ່ຮັບ ຄັນເຮົາຮັບໄປແລ້ວ ມັນກໍຕ້ອງໄດ້ອະທິບາຍ ມັນກໍຕ້ອງໃຊ້ເວລາເນາະພີ່ນ້ອງ. ວຽກນຳເຮັດກາຍເປັນວຽກຫຼາຍເນາະ. ຂອບໃຈຫຼາຍໆເດີ ໃຫ້ກຳລັງໃຈມື້ນີ້ແຕ່ເຊົ້າເດີຍາປ້າເດີ ຂໍໃຫ້ຢູ່ດີມີແຮງເດີ. ເອົາ ເຂົ້າລາຍການເລີຍມື້ ພີ່ນ້ອງ ໃນມື້ນີ້. ປະເດັນຂອງເຮົາໃນມື້ນີ້ ຖ້າຫາກວ່າການໂຮມລາວຄັ້ງສຸດທ້າຍໃນປີ 1973 ຫາ 75 ນັ້ນ ຖ້າການໂຮມລາວນີ້ສຳເລັດ ສ້າງຄວາມຖືກຕ້ອງປອງດອງນີ້ສຳເລັດ ບໍ່ມີແກວເຂົ້າມາແຊກແຊງ ບໍ່ມີຕ່າງຊາດເຂົ້າມາແຊກແຊງ ແລ້ວກໍພວກລາວແດງນັ້ນຈິງໃຈ ເຮົາຄົງຈະບໍ່ເປັນແບບນີ້ພີ່ນ້ອງ ແມ່ນບໍ່? ເຮົາຄົງຈະຢູ່ເຢັນເປັນສຸກ ເຮົາຄົງຈະຢູ່ດີມີແຮງ ເຮົາຄົງຈະຈະເລີນ ເຮົາຄົງຈະພັດທະນາໄປຫຼາຍແລ້ວ. ເປັນຫຍັງຈັ່ງວ່າຈັ່ງຊັ້ນພີ່ນ້ອງ? ມື້ນີ້ຂ້າພະເຈົ້າຈະມາຕອບຄົນທີ່ວ່າ ກະຍ້ອນມັນບໍ່ດີແລ້ວເຂົາຈັ່ງໂຄ່ນລົ້ມວ່າຊັ້ນ. ຍ້ອນມັນບໍ່ດີເຂົາຈັ່ງໂຄ່ນລົ້ມວ່າຊັ້ນ. ມາເບິ່ງດູ ແຕ່ກ່ອນເຂື່ອນບໍ່ມີເຂື່ອນແຕກຈັກເທື່ອ ແຕ່ຕັ້ງແຕ່ພວກນີ້ມາປົກຄອງນັ້ນ ເຂື່ອນແຕກນັບເທື່ອບໍ່ໄດ້ແລ້ວ. ເຊນ້ຳນ້ອຍກະແຕກ ເຂື່ອນນ້ຳງຽບກະແຕກ ເຂື່ອນອີ່ສັງກະແຕກ ມັນມີຫຼາຍເຂື່ອນແຕກ ສາມສີ່ເຂື່ອນພຸ້ນນະ ຕັ້ງແຕ່ພວກນີ້ມາປົກຄອງນີ້ນະ. ແຕ່ກ່ອນເຮົາບໍ່ມີເຂື່ອນແຕກເນາະ ເຫັນບໍ່ລະ? ຄັນເຂື່ອນແຕກແລ້ວກໍຖ້ວມບ້ານຖ້ວມເມືອງ ຍາມບໍ່ຖ້ວມກໍຖ້ວມ ເພາະວ່າເຮັດ ກະເບິ່ງຕູ້ເຂື່ອນ ທຳມະດາມັນຕ້ອງເຈາະເຂົ້າໄປຈົນເລິກໃນດິນນັ້ນນີ້ ອັນນີ້ບໍ່ ເຮັດປາດໄປຮອດແຄມມັນແລ້ວກະຖົມໆເອົາຊື່ໆ. ເຮັດເຂື່ອນຂອງໂຕເອງນະ ເຂື່ອນເອກະຊົນນະ ອັນນີ້ນະ. ເຂື່ອນພວກແກວ ພວກມີເງິນ ພວກລາວຮ່ວມກັນເຮັດເຂື່ອນສ່ວນຕົວ ມັນກະແຕກແຫຼະ ເຫັນບໍ່ລະ? ດັ່ງນັ້ນ ຖ້າວ່າບ້ານເມືອງນີ້ບໍ່ເປັນແບບນີ້ນະ ບໍ່ຖືກແກວແຊກແຊງ ບໍ່ຖືກຄອມມິວນິດແຊກແຊງ ບໍ່ຖືກໂຮຈິມິນມາແຊກແຊງນີ້ນະ ສຸພັນນະວົງກໍຄືຊິຈິງໃຈຢູ່ ຕາມເຮົາເບິ່ງໄດ໋. ແມ່ນ ຕັ້ງແຕ່ກ່ອນເງິນ 100,000 ກີບຊື້ລົດຈັກໄດ້ ດຽວນີ້ 100,000 ກີບຊື້ຂະໜົມ ຊື້ໄກ່ໄດ້ໂຕດຽວ. ວ່າມັນດີຫຼືມັນຮ້າຍ ກັບພີ່ນ້ອງກໍເບິ່ງເອົາ. ຂ້າພະເຈົ້າກໍໄດ້ເວົ້າຫຼາຍເທື່ອຫຼາຍຄັ້ງແລ້ວ. ແລ້ວແຕ່ກ່ອນຄົນມີການສຶກສາ ຈົບປະຖົມເຂົາເຈົ້າໄດ້ພາສາຝຣັ່ງເສດເວົ້າເປັນ ຄຸນນະພາບການສຶກສາດີ ຄຸນນະພາບສາທາລະນະສຸກດີ ຄຸນນະພາບການສິດສອນດີ ການດຳລົງຊີວິດກໍບໍ່ໄດ້ຝືດເຄືອງປານນີ້. ໃຫ້ຄິດວ່າຄຳບາດໜຶ່ງ 6,000 ກີບ ຫຼື 10,000 ກີບ ສູງສຸດ 10,000 ກີບ. ດຽວນີ້ບາດໜຶ່ງເທົ່າໃດ? ແຕ່ກ່ອນຄຳກິໂລໜຶ່ງ 300,000 ກວ່າ ດຽວນີ້ເທົ່າໃດລະ? ກິໂລໜຶ່ງ ໄລ່ເບິ່ງ ເປັນລ້ານເປັນໂກດ ຈົນຫາບຈົນຫາມໄປເງິນກໍໄດ້. ຕັ້ງແຕ່ກ່ອນຄົນລາວບໍ່ໄດ້ເປັນໂສເພນີ, ບໍ່ມີຄົນລາວໂສເພນີ, ມີໜ້ອຍທີ່ສຸດ. ຖືວ່າຫາເບິດແຂວງເບິດເມືອງກໍບໍ່ຢາກມີແຫຼະ ຄົນລາວເປັນໂສເພນີ. ແຕ່ວ່າມີບໍ່ໂສເພນີ? ມີ, ແຕ່ມັນມາແຕ່ບ່ອນອື່ນ. ມາແຕ່ຫວຽດນາມໃຕ້, ມາແຕ່ປະເທດເພື່ອນບ້ານແຕ່ກ່ອນໄດ໋. ເລື່ອງຈິງແຫຼະອັນນີ້ນະ. ສະບາຍດີສົມນຶກ, ຂອບໃຈຫຼາຍໆເດີ. ດັ່ງນັ້ນພີ່ນ້ອງ, ຖ້າເຮົາເວົ້າຄວາມຈິງຂຶ້ນມານະ, ພວກມັນຮັບບໍ່ໄດ້, ດີ້ນລົ້ມດີ້ນຕາຍ. ເຊັ່ນບັກຕຸລໍ, ບັກເປີ້ນ, ບັກເສືອ, ແລ້ວກໍບັກລິ້ມ, ຕິວລິ້ມ, ດີ້ນຕາຍຊັກງັກໆໆໆ. ຄົນພວກນີ້ຢູ່ບໍ່ໄດ້, ເພາະວ່າຄວາມຈິງແດກແທກຫົວໃຈມັນ. ສາທຸ ຖອດແທກໃຫ້ມັນຕາຍຊະ, ມັນເປັນລົມລົງເລີຍພວກຫ່ານີ້ນະ. ມັນໂພດມັນເຫຼືອຫຼາຍ. ໂອ້ຍ ຢາກໃຫ້ມັນມາຢູ່ເມືອງການາດາເດ້ເນາະ, ສອງຄົນສາມຄົນອັນນີ້ນະ, ມັນຊິເປັນຈັ່ງໃດ? ຄືຊິຂຶ້ນສານ ທ່ຽວຂຶ້ນວຳໆແຫຼະ ຂຶ້ນສານນະພີ່ນ້ອງ. ແຕ່ໃນເມືອງອາເມລິກາ ຄົນເຮັດຫຍັງມັນບໍ່ໄດ້ວ່າຊັ້ນ. ຂ້າພະເຈົ້າກໍງຶດຢູ່, ງຶດຄົນລາວໃນອາເມລິກາ. ສະບາຍດີ ອັນດຣູ ເນາະ ພີ່ນ້ອງ. ດັ່ງນັ້ນພີ່ນ້ອງ ມັນແຕກຕ່າງກັນປານຟ້າກັບດິນ. ຂ້າພະເຈົ້າກໍອະທິບາຍໄປຫຼາຍຄັ້ງຫຼາຍຫົນແລ້ວພີ່ນ້ອງ. ສະບາຍດີ ນະລົງ. ບໍ່ມີ ແຕ່ສະໄໝກ່ອນນະ, ເພາະວ່າຂ້າພະເຈົ້າກໍໄປເລາະເບິດເມືອງວຽງຈັນ, ປ່າກ້ວຍ, ໂຮງສີນ້ອຍ, ດົງປະລານ, ຂ້າພະເຈົ້າເຫັນເບິດ, ຂ້າພະເຈົ້າຂີ່ລົດຖີບໄປ ກ່ອນຊິໄປໂຮງຮຽນ. ມັນມີແຕ່ຄົນມາແຕ່ບ່ອນອື່ນ. ຄັນຊັງມັນກໍຕ້ອງລວມຕົວກັນ, ລວມຕົວກັນມັນຟ້ອງ ລາຍງານມັນ ວ່າມັນກໍ່ກວນສັງຄົມລາວໃນນອກປະເທດ. ພໍ່ຕູ້ທຳລາວຊິເຮັດວຽກດອກ. ເອົາ ມັນໄຫ້ຍ່ອຍໆພຸ້ນນະ ມັນຖືກຈັບໄປນັ້ນນະ. ເປັນຫຍັງບໍ່ເຮັດວຽກ? ເຊີຍໃຜເຊີຍມັນ ຢູ່ໃຜຢູ່ມັນ ກໍເປັນອັນນັ້ນແຫຼະ. ສາມັກຄີກັນແມ້ ລວມຕົວກັນມາໄດ້ເປັນຄົນລາວຢູ່ອາເມລິກາ ຢ່າງໜ້ອຍມັນໄດ້ 100,000 ຄົນ ເບິ່ງດູ 100,000 ຄົນນະ ໄລ່ປິດລ້ອມມັນນະ ມັນຊິຢູ່ໄດ້ບໍ່? ມັນຢູ່ບໍ່ໄດ້. ເຈົ້າໜ້າທີ່ບ້ານເມືອງເຂົາເຮັດວຽກໂລດ. ຫຼືວ່າ 10,000 ຄົນໄປ ຊິບໍ່ໄດ້ບໍ່? ເຫັນບໍ່ລະ? ເອົາລາຍເຊັນ 10,000 ຄົນອອກມາຕໍ່ວ່າຕໍ່ຂານ ຕິດຮູບມັນຂຶ້ນໄປ ຍົກປ້າຍຂຶ້ນ ໄລ່ມັນ get out ບອກມັນຈັ່ງຊີ້. ສະບາຍດີ ນິຊາ. ມາລວມຕົວກັນແມ້ ສາມັກຄີກັນແມ້ ເຫັນບໍ່ລະ? ເອົາທ່າທີແມ້ ເອົາທ່າທີໂລດ ຄັນແນວມັນບໍ່ຖືກນັ້ນ. ມັນຊິມາກໍ່ກວນຫຍັງໃນປະເທດອາເມລິການີ້? ເຕະມັນກັບບ້ານພຸ້ນ. ນີ້ ດັ່ງນັ້ນສະໄໝກ່ອນນັ້ນ ຖ້າວ່າລວມລາວກັນສຳເລັດ ມື້ນີ້ເນາະ ປະເດັນຂອງເຮົາເນາະ ຂ້າພະເຈົ້າວ່າມັນຈະເລີນໄປຮອດໃສແລ້ວ. ເປັນຫຍັງຈັ່ງວ່າ ອ້າວ ຄູບາອາຈານກໍເຕັມບ້ານເຕັມເມືອງແຕ່ກ່ອນ. ອາຈານສອນ ຈົບມາຈາກຝຣັ່ງເສດ, ຈົບມາຈາກອັງກິດ, ຈົບມາຈາກອາເມລິກາ, ຈົບມາຈາກການາດາ ເຕັມ. ກັບຄືນມາຄົນພວກນີ້ກໍຖ່າຍທອດຄວາມຮູ້ ເອົາວິຊາການອັນນີ້ ສະບາຍດີ ຍີຊິມຕຣັນ ເອົາວິຊາການ ເອົາຄວາມຮູ້ອັນນີ້ມາແບ່ງປັນໃຫ້ລູກຫຼານທີ່ເກີດໃໝ່ໃຫຍ່ລຸນ. ລະບົບການປົກຄອງເຂົາເຈົ້າກໍຮຽນມາ, ລະບົບກົດໝາຍເຂົາເຈົ້າກໍຮຽນມາ, ທຸກລະບົບເຂົາເຈົ້າຮຽນມາ. ເຂົາເຈົ້າສາມາດສິດສອນ, ເຂົາເຈົ້າສາມາດແຜ່ຜັນຂະຫຍາຍການສຶກສາໃຫ້ ຈາກດົງໂດກ, ຈາກລີເຊ, ຈາກມະຫາວິທະຍາໄລປາກປ່າສັກ, ສະບາຍດີ UFO ເຕັກນິກການສ້າງຕ່າງໆ ເຕັມບ້ານເຕັມເມືອງ, ໂຮງຮຽນຟ້າງຸ່ມ, ເຫັນບໍ່ລະ? ລ້ວນແລ້ວແຕ່ເປັນໂຮງຮຽນທີ່ມີຄຸນນະພາບເບິດຄາວນັ້ນ. ສືບຕໍ່ມາ ບໍ່ມີການລ້າງສະໝອງ, ບໍ່ມີການບີບບັງຄັບ, ບໍ່ມີການກົດຂີ່ຂົ່ມເຫງ, ປ່ອຍໃຫ້ລູກຫຼານເສລີປະຊາທິປະໄຕ. ບ້ານເມືອງຈະເລີນແລ້ວພີ່ນ້ອງ. ບໍ່ເອົາຄົນໄປຂ້າໄປແກງ, ບໍ່ເອົາຄົນໄປຂຸດດິນຟັນໄມ້, ບໍ່ເອົາຄົນໄປລົງເຫວ. ອັນນີ້ເອົາໄປຂ້າໄປແກງຈົນໝົດ, ຄົນມີຄວາມຮູ້ ເອົາໄປປາບເບິດ, ເອົາໄປກົດຂີ່ຂົ່ມເຫງເບິດ. ພຸ້ນ ໄປຢູ່ປ່າ, ໄປຢູ່ພູຢູ່ຜາພຸ້ນ, ຕາຍປະລູກປະເມຍຢູ່ປ່າຢູ່ດົງພຸ້ນ. ນັກຮຽນນັກສຶກສາຜູ້ໃດເຂົາໜີໄດ້ ເຂົາກໍໜີເບິດ. ຂ້າລາຊະການຜູ້ໃດໜີໄດ້ ເຂົາກໍໜີໝົດ. ນີ້ແຫຼະຄວາມຈິງນະ. ດັ່ງນັ້ນ ຖ້າບໍ່ປ່ຽນແປງນັ້ນ ຂ້າພະເຈົ້າວ່າບ້ານເມືອງພັດທະນາໄປຮອດໃສແລ້ວ? ເປັນຫຍັງຈັ່ງເວົ້າຈັ່ງຊັ້ນ? ອ້າວ ຕອນເຂົ້າມາໃໝ່ ພວກນີ້ບໍ່ຮູ້ຈັກຫຍັງເບິດ. ລະບົບເຈ້ຍສໍ ລະບົບບັນຊີ ລະບົບການເງິນ ລະບົບສາທາລະນະສຸກ ການສຶກສາ ລະບົບລາຊະການນີ້ບໍ່ເປັນ ພວກນີ້ນະ ບໍ່ເປັນຈັກດີ້ ເພາະມາແຕ່ປ່າ ຄົນດິບໆມາຈາກປ່າ ຈັບປືນຍັດໃສ່ມື ແລ້ວກໍອົບຮົມການເມືອງ 2 ອາທິດ ໃຫ້ມາເຮັດ ໃຫ້ມາປະຕິບັດໜ້າທີ່ ເອົາແຕ່ມັນຊິເຮັດ ຄົນມີອຳນາດ. ສະບາຍດີແກ້ວເມກ ນີ້ ແລ້ວລະບົບຕ່າງໆ ການປົກຄອງກໍຢຸດສະງັກໄປເບິດ ຢຸດສະງັກເບິດປະເທດ ພີ່ນ້ອງ ເປັນເວລາ 10 ກວ່າປີຢຸດສະງັກ. ນີ້ ມັນຢຸດສະງັກ ທຸກສິ່ງທຸກຢ່າງ ແປວ່າຄືກັນກັບຢຸດໄວ້ ຢຸດໄວ້ແລ້ວຍັງບໍ່ແລ້ວເດ້ ຍັງທຳລາຍອີກ. ຄັນແມ່ນລົດກໍເອົາຕີນມັນອອກ ເອົາເບກມັນອອກ ແລ່ນໄປກໍຕົກເຫວ. ຫົວສະໝອງກໍໄວ້ຄິດກໍບໍ່ໄດ້ຄິດ ໃຫ້ຄິດໂງ່ໆ. ຜູ້ໃດຄິດສະຫຼາດບໍ່ໄດ້ ຕ້ອງຄິດໂງ່ໆ ຕ້ອງທຳທ່າໂງ່. ຂ້າພະເຈົ້ານີ້ກໍທຳທ່າໂງ່ 5 ປີຢູ່ນຳພວກໝາສີ່ແມ່ນີ້ນະ ຂໍໂທດເດີພີ່ນ້ອງເດີ ເຮັດທຳທ່າໂງ່. ຄັນບໍ່ທຳທ່າໂງ່ກໍແມ່ນຕາຍ. ຄັນມັນເວົ້າຫຍັງມາ ເຮົາກໍວ່າ ໂດຍ ໂດຍ ເຈົ້າ ເຈົ້າ. ແຕ່ກ່ອນມັນບໍ່ໃຫ້ໂດຍເດ້ ໂດຍບໍ່ໄດ້ເດ້ ແຕ່ກ່ອນເດ້. ຄັນໂດຍມັນວ່າເປັນສັກດິນາເດ້. ເຫັນບໍ່ລະ? ຕ້ອງທຳທ່າໂງ່ ອາມິໂກ. ເຮັດຫຍັງກະອືໄປເບິດ ພ້ອມມັນເບິດ ມັນເວົ້າຫຍັງກະວ່າແມ່ນເບິດ ແມ່ນ. ຄັນບໍ່ແມ່ນກະຄືຕາຍ. ມັນເປັນແບບນັ້ນອີ່ຫຼີພີ່ນ້ອງ. ດັ່ງນັ້ນນະ ມັນເຫຼືອໃຈ. ຂ້າພະເຈົ້າກໍຄິດວ່າ ໜີມາວິດແລ້ວນີ້ນະ ເຮົາຈະມາມິດມາງຽບຢູ່ບໍ່ໄດ້ດອກ ຕ້ອງເວົ້າຄວາມຈິງໃຫ້ລູກຫຼານຟັງ ກະດັ່ງທີ່ຂ້າພະເຈົ້າອະທິບາຍໄປນີ້ແລ້ວ. ແຕ່ວ່າມັນກໍເຫຼືອໃຈບໍ່ ເຫຼືອໃຈກັບຄົນລາວ ໃນເມື່ອມາຮອດປະເທດທີ່ມັນຈະເລີນແລ້ວ ພວກເພິ່ນກໍເມີນເສີຍຊາ ແທນທີ່ພວກເພິ່ນຊິຈັບມືຖືແຂນກັນເປັນນ້ຳໜຶ່ງໃຈດຽວຫັ້ນນະ ແທນເພິ່ນຊິອູ່ນໍຫໍ່ໝົກຫາທາງອອກຫັ້ນນະ ເພິ່ນກໍວ່າໃຜ ເພິ່ນກໍວ່າມັນ ຊີ້ນກໍວ່າສັນ ມັນກໍວ່າຕອນ ພີ່ນ້ອງ. ຜູ້ຢູ່ທາງໃນປະເທດ ດຽວນີ້ກໍຜູ້ຕື່ນແລ້ວກໍມີ ກຳລັງຟັງເຮົາຢູ່ນີ້ກໍມີ ພວກລຸ້ນນ້ອງຂ້າພະເຈົ້ານີ້ນະ ຫຼົງໄຫຼນຳເຂົາກໍມີ ຄິດວ່າສຸພັນນະວົງດີ ກະຍ້ອນເຮົາຄິດວ່າສຸພັນນະວົງດີນັ້ນແລ້ວ ຄວາມຄິດນັ້ນນະ ເບິດທຸກຄົນກໍຄິດວ່າສຸພັນນະວົງນີ້ເຂົ້າມາແລ້ວ ຊິແກ້ໄຂບັນຫາ ຝາກອຳນາດໄວ້ກັບຄົນດຽວ. ແມ່ນແລ້ວທ່ານແກ້ວເມກ ຝາກອຳນາດໄວ້ກັບຄົນດຽວ ສຸດທ້າຍແລ້ວເຂົາຫັກຫຼັງສຸພັນນະວົງ ເຮົາຕາຍທັງປະເທດ. ທີ່ຈິງແລ້ວ ສຸພັນນະວົງນັ້ນເປັນພຽງແຕ່ເຄື່ອງມືເຂົາເທົ່ານັ້ນ. ແມ່ນແລ້ວ ຕັ້ງແຕ່ກີ້ໂດຍແມ້ ຄັນບໍ່ຢາກຄໍຂາດນະ ເຈົ້າໂດຍໂລດ ໂດຍບໍ່ໄດ້ ມີແຕ່ເຈົ້າ. ນີ້ແຫຼະ ເພິ່ນວ່າໂດຍ ເພິ່ນວ່າສັກດິນາຕົວະ ດຽວນີ້ເພິ່ນເປັນສັກດິນາໂຕໃໝ່ ຢາກໃຫ້ໝູ່ໝອບຄານໃຫ້ ຄູບາກໍຕ້ອງໝອບໃຫ້ມັນ ຄານໃຫ້ມັນເດ້ ຄູບານົບຄົນເດ້ ໄຫວ້ຄົນເດ້ ພີ່ນ້ອງ. ພະຢູ່ໃນວັດຕ້ອງຍອມພວກລາວແດງນີ້ໄດ໋ພີ່ນ້ອງ. ຍາພໍ່ຄູບາໄດ້ເຮັດນາແຊງໄຖນາເອງ ໄປຖາມລຸ້ນອາຍຸ 50 60 50 ປີບໍ່ຮູ້ດອກ. ບໍ່ຮູ້ ຕ້ອງແມ່ນ 60 ຄົນ 60 ຂຶ້ນໄປຈັ່ງຮູ້. ເພາະວ່າຕອນນັ້ນມັນ 10 ປີ 10 ປີນັ້ນຮູ້ກໍເປັນເລື່ອງເລືອນລາງໆ ຂ້າພະເຈົ້າຖາມແລ້ວ ເປັນເລື່ອງເລືອນລາງໆ ເພາະອາຍຸ 10 ປີມັນບໍ່ທັນເປັນໂຕເອງ. ຕ້ອງແມ່ນ 15 ປີຂຶ້ນເມືອ ຈັ່ງຊິເຂົ້າໃຈເລື່ອງ. ດັ່ງນັ້ນພີ່ນ້ອງ ມັນເສຍດາຍເວລາ ເວລາ 50 ປີ ຖ້າແມ່ນຖືກຕ້ອງປອງດອງກັນຕາມຄວາມຈິງ ປະຕິບັດຕາມສັນຍາຈິງ ບໍ່ມີການລົ້ມລ້າງ ບໍ່ມີການເຂັ່ນຂ້າຮາວີ ຊອກທາງອອກເພື່ອປະເທດຊາດຕາມໃຈຈິງ ຕາມເຈດຕະນາລົມຂອງສັນຕິພາບ ຕາມເຈດຕະນາລົມຂອງການລວມລາວນັ້ນ ຄົນລາວຈັກຊິໄປຮອດໃສແລ້ວພີ່ນ້ອງ. ເທັກໂນໂລຢີກໍຈັກຊິໄປຮອດໃສ.